ເຈົ້າ ສະບາຍດີ, ມື້ນີ້ກໍມາພົບກັບຂ້ອຍ ທ້າວ ເພັດວິໄລ ພານຸວົງ. ມື້ນີ້ຂ້ອຍຈະມາສອນການນຳໃຊ້ໂປຣແກມ Format Factory ແບບຄ່າວໆ, ເຊິ່ງໂປຣແກມ Format Factory ມີຄວາມສາມາດໃນການນຳໃຊ້ຫຍໍ້ຂະໜາດຂອງວິດີໂອ ຫຼື MP3, ສາມາດປ່ຽນວິດີໂອໃຫ້ເປັນ MP3 ໄດ້ ແລະ ສາມາດແປງໄຟລ໌ໃຫ້ເປັນນາມສະກຸນຕ່າງໆໄດ້. ເຊິ່ງເປັນໃດນັ້ນ ຂໍເຊີນທຸກທ່ານຕິດຕາມຮັບຊົມໄດ້ເນາະ. ກ່ອນອື່ນໃຫ້ເຮົາເປີດໂປຣແກມ Format Factory ຂຶ້ນມາ. ຈາກນັ້ນ ຕໍ່ມາຂ້ອຍຈະສອນກ່ຽວກັບການປ່ຽນວິດີໂອໃຫ້ເປັນ MP3 ກ່ອນເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ບ່ອນນີ້ເນາະ, ເພງນີ້ເນາະ, ແລ້ວເຮົາເຂົ້າໄປທີ່ MP3 ກົດເຂົ້າໄປເລີຍ. ຈະອອກໜ້າຕ່າງນີ້ຂຶ້ນມາ. ຈາກນັ້ນເຮົາຈະໄປນຳເອົາໄຟລ໌ວິດີໂອທີ່ເຮົາຕ້ອງການປ່ຽນໃຫ້ເປັນ MP3 ນັ້ນເຂົ້າມາເນາະ, ໂດຍການກົດທີ່ Add File ຕົງນີ້ເນາະ, ແລ້ວເລືອກວິດີໂອທີ່ເຮົາຕ້ອງການທີ່ຈະປ່ຽນເນາະ. ສົມມຸດຂ້ອຍຈະເອົາວິດີໂອຕົວນີ້ເນາະ, ເພງຕົວນີ້ເນາະ. ຈາກນັ້ນໃຫ້ເຮົາເລືອກບ່ອນທີ່ວ່າເຮົາຕ້ອງການທີ່ຈະເອົາເພງຂອງເຮົາ ຫຼືວ່າວິດີໂອທີ່ເຮົາປ່ຽນເປັນ MP3 ນັ້ນ ເຮົາຈະເອົາໄປໄວ້ຢູ່ໃສເນາະ, ບ່ອນນີ້ເນາະ. ເຮົາເລືອກຄລິກທີ່ບ່ອນນີ້ເນາະ, ເຮົາເລືອກເນາະ. ຂ້ອຍຂໍເລືອກ ແຕ່ວ່າຕອນນີ້ຂ້ອຍຂໍເລືອກເຊບໄປທີ່ໜ້າເດັສທັອບເນາະ. ຈາກນັ້ນໃຫ້ກົດໂອເຄທີ່ຕົງນີ້. ແລ້ວຕໍ່ມາໃຫ້ເຮົາໄປກົດປຸ່ມສະຕາດຢູ່ດ້ານເທິງນີ້ເນາະ, ເທິງຈະຂຽນປຸ່ມສະຕາດ ໃຫ້ເຮົາກົດເລີຍ. ຈາກນັ້ນຈະມີເປີເຊັນແລ່ນຂຶ້ນ. ຕອນນີ້ມັນກຳລັງປ່ຽນຈາກວິດີໂອໃຫ້ເປັນ MP3 ຢູ່ເນາະ. ຖ້າວ່າມັນໄດ້ 100% ຖືວ່າເຮົາປ່ຽນໄດ້ສຳເລັດແລ້ວເນາະ. ຖ້າບາດໜຶ່ງ ອັນນີ້ຖືວ່າເຮົາໄດ້ປ່ຽນສຳເລັດແລ້ວ. ເຮົາຈະອອກໄປເບິ່ງວ່າເຮົາປ່ຽນໄດ້ຫຼືບໍ່. ນີ້ ມັນຈະຢູ່ນີ້ເນາະ, ນີ້ເປັນເຮົາ MP3 ທີ່ເຮົາປ່ຽນຈາກວິດີໂອມາເປັນ MP3 ເນາະ. ນີ້ເນາະ ຄືໄຟລ໌ທີ່ເຮົາປ່ຽນມາໄດ້ເນາະ. ເຮົາຈະຄລິກເຂົ້າໄປເບິ່ງ ລອງຟັງເບິ່ງເລີຍ. ຖືວ່າໄດ້ເນາະ. ຕໍ່ມາຂ້ອຍຈະຫຍໍ້ຂະໜາດໄຟລ໌ວິດີໂອ ຫຼືວ່າໄຟລ໌ວິດີໂອທີ່ເຮົາມີຂະໜາດໃຫຍ່ ເຮົາຢາກຫຍໍ້ໃຫ້ມັນມີຂະໜາດນ້ອຍລົງ ເຮົາສາມາດເຮັດໄດ້ເນາະ ໂດຍທີ່ເຮົາໄປທີ່ວິດີໂອ ແລ້ວເຂົ້າໄປທີ່ MP4 ແລ້ວເຮົາເລືອກເອົາວິດີໂອທີ່ເຮົາຕ້ອງການຫຍໍ້ຂະໜາດມາເນາະ. ຕົວນີ້ຂ້ອຍຂໍເລືອກເອົາວິດີໂອຕົວນີ້ແລ້ວ ວິດີໂອຕົວນີ້ ແລ້ວເຮົາກົດເບິ່ງວ່າມີຂະໜາດເທົ່າໃດ. ວິດີໂອຕົວນີ້ມີຂະໜາດຢູ່ 551 ເມກາໄບເນາະ. ເຮົາຢາກຫຍໍ້ໃຫ້ມັນລົງ ເພາະວ່າມັນມີຂະໜາດໃຫຍ່ເກີນ. ເຮົາຢາກຫຍໍ້ມັນເຮັດໄດ້ແນວໃດ? ເຮົາສາມາດເຮັດໄດ້ເນາະ. ໃຫ້ເຮົາກົດເອົາວິດີໂອເຮົາເຂົ້າມາເລີຍ. ຈາກນັ້ນໃຫ້ເຮົາເຂົ້າໄປທີ່ Output Setting ບ່ອນນີ້ເນາະ. ໃຫ້ເຮົາກົດເຂົ້າໄປເລີຍ. ຕໍ່ມາໃຫ້ເຮົາມາເລືອກບ່ອນນີ້ເນາະ, ລູກສອນລົງນີ້ເນາະ, ໃຫ້ເຮົາເລືອກວ່າເຮົາຈະເອົາຂະໜາດເທົ່າໃດ. ແຕ່ວ່າຕົວນີ້ຂ້ອຍຂໍເອົາຕົວນີ້ເນາະ, Locality and Size ນີ້ເນາະ. ແລ້ວຂ້ອຍຄລິກເຂົ້າ, ຂ້ອຍຈະຄລິກເຂົ້າຕົວນີ້ເນາະ. ຈາກນັ້ນຂ້ອຍຈະກົດໂອເຄ. ຕໍ່ມາໃຫ້ເລືອກວ່າເຮົາຈະເອົາໄວ້ບ່ອນໃດ. ຂ້ອຍຂໍເຊບໄວ້ໜ້າເດັສທັອບຄືເກົ່າເນາະ. ຈາກນັ້ນໃຫ້ເຮົາກົດໂອເຄ. ຕໍ່ມາໃຫ້ເຮົາມາປຸ່ມສະຕາດເໝືອນເດີມເນາະ, ຢູ່ດ້ານເທິງນີ້ເນາະ, ໃຫ້ເຮົາກົດປຸ່ມສະຕາດເລີຍ. ມັນຈະເລີ່ມທຳການປ່ຽນໄຟລ໌ ຫຼືວ່າທຳການຫຍໍ້ຂະໜາດໄຟລ໌ໃຫ້ເຮົາເນາະ. ສຳລັບດ້ານນີ້ເນາະ, ແທັບດ້ານນີ້ ເຮົາສາມາດປ່ຽນນາມສະກຸນໄຟລ໌ໃຫ້ເປັນກິບບໍ ເປັນ MPG ບໍ ເປັນ VOB ຫຼືວ່າເປັນໄດ້ຫຼາຍໆແນວຂອງນາມສະກຸນເນາະ. ເອົາ ຂ້ອຍຈະຕັດໄປຕອນທີ່ມັນປ່ຽນ ຫຼືວ່າມັນຫຍໍ້ຂະໜາດວິດີໂອລົງຕອນທີ່ມັນສຳເລັດເນາະ. ຫຼັງຈາກໂປຣແກຣມ Format Factory ໄດ້ທຳງານຫຍໍ້ຂະໜາດໄຟລ໌ວິດີໂອລົງຮຽບຮ້ອຍແລ້ວ, ເຮົາລອງອອກໄປເບິ່ງເນາະວ່າມັນສາມາດຫຍໍ້ໄດ້ແທ້ຫຼືບໍ່. ຢູ່ໃສເອີຍ? ຢູ່ໃສເອີຍ? ນີ້ເນາະ, ເມື່ອກີ້ແມ່ນມີຂະໜາດ 551 ເມກາໄບເນາະ. ເຮົາຈະມາເບິ່ງເນາະ ມັນຈະເຫຼືອເທົ່າໃດ. ເຫຼືອພຽງ 18 ເມັກເນາະ. ເຮົາສາມາດຫຍໍ້ໄດ້ເຫຼືອພຽງ 18 ເມັກເທົ່ານັ້ນ. ເຮົາສາມາດຫຍໍ້ຂະໜາດວິດີໂອໄດ້ງ່າຍໆ ດ້ວຍໂປຣແກຣມ Format Factory ເນາະ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ຂໍຂອບໃຈ.